ລິບນີ້ບໍ່ໄດ້ມາສອນເອົາດາຕ້າຟຣີເດີ ແຄ່ຊິມາບອກວ່າໂທລະສັບພໍ່ແມ່ ຫຼືວ່າໂທລະສັບໃຜເນຍ ທີ່ກຳລັງເປັນແບບນີ້ທຸກຄົນເນາະ ມີດາຕ້ານະທຸກຄົນເນາະ ແຕ່ວ່າຫຼິ້ນບໍ່ໄດ້ເນາະ. ດຽວມາກົດເບິ່ງດາຕ້ານຳກັນທຸກຄົນເນາະ. ສາເຫດນີ້ນະ ບໍ່ຕ້ອງໄດ້ໄປຫາຮ້ານທຸກຄົນເນາະ ໃຫ້ມັນເປືອງເງິນ ໃຫ້ເສຍເງິນເນາະ. ນີ້ທຸກຄົນ ມີດາຕ້າແຕ່ວ່າຫຼິ້ນບໍ່ໄດ້ເນາະ ງ່າຍໆທຸກຄົນ ບໍ່ຕ້ອງໄດ້ໄປຫາຮ້ານດອກ. ໄປເຮັດເລື່ອນໄປເລື່ອນ ເຫັນບໍ່ທຸກຄົນ ເຖິງຂີດຈຳກັດ ໃຫ້ເຮົາກົດໂຕນີ້ ໃຫ້ກົດໃຊ້ງານຕໍ່ທຸກຄົນ. ພຽງແຕ່ສ່ຳນີ້ທຸກຄົນເນາະ ເຮົາກະຫຼິ້ນຕໍ່ໄດ້ແລ້ວເນາະ. ສ່ວນມາກເພິ່ນກະຊິບໍ່ຮູ້ເນາະ ສ່ວນຫຼາຍຄົນເຮົາຊິບໍ່ຮູ້ວ່າຫຼິ້ນເນັດບໍ່ໄດ້ ມີເນັດຢູ່ແຕ່ວ່າຫຼິ້ນບໍ່ໄດ້ຈັ່ງຊີ້ນະ ໄປຫາຮ້ານນະ ມັນກະເສຍເງິນເນາະ. ໃຫ້ເຮົາເຂົ້າມາບ່ອນນີ້ທຸກຄົນ ເຂົ້າມາບ່ອນຕັ້ງຄ່າເນາະ ແລ້ວກະໃຫ້ເຮົາ ນີ້ທຸກຄົນ ກົດບ່ອນເຊື່ອມຕໍ່ໂຕນີ້ເນາະ. ແລ້ວກະເຂົ້າມາການໃຊ້ຂໍ້ມູນທຸກຄົນ ເຫັນບໍ່ທຸກຄົນ ມັນຈະຂຶ້ນສີແດງໆເນາະ ເຖິງຂີດຈຳກັດທຸກຄົນເນາະ ຂໍ້ມູນ 5 ກິກເນາະ ເຫັນບໍ່? ໃຫ້ເຮົາມາກົດບ່ອນນີ້ເນາະ ໂຕນີ້ໝູນກະຊ່າງມັນເນາະ ໃຫ້ເຮົາກົດຕັ້ງຄ່າໂຕນີ້ ເຫັນບໍ່ທຸກຄົນ ຈຳກັດ 5 ກິກເນາະ ໃຫ້ເຮົາມາກົດໂຕນີ້. ດຽວແປັບໜຶ່ງເນາະ ເຫັນບໍ່ທຸກຄົນ ມັນຈຳກັດໂຕນີ້ເນາະ ໃຫ້ເຮົາກົດບ່ອນໃຊ້ຂໍ້ມູນມືຖືເນາະ ແລ້ວກົດຕັ້ງຄ່າ ແລ້ວກໍມາປັບໃຫ້ມັນ ແລ້ວແຕ່ເຮົາຊິໃຊ້ທຸກຄົນເນາະ ໃຊ້ 10 ກິກກໍໄດ້ ໃຊ້ 100 ກໍໄດ້ທຸກຄົນເນາະ ດຽວໃຊ້ 100 ໄປເລີຍເນາະ. ມັນເພື່ອບໍ່ໃຫ້ມັນແຈ້ງເຕືອນດູເນາະ ເຫັນບໍ່? ໃສ່ 100 ໄປເລີຍ ໃສ່ເທົ່າໃດກໍໄດ້ເນາະ ແຕ່ບໍ່ຕ້ອງໃສ່ໜ້ອຍ ໃສ່ 10 ຫຼືວ່າ 20 ກິກກໍໄດ້ເນາະ. ໂຕນີ້ມັນຊິປະເມີນຜົນຊື່ໆທຸກຄົນເນາະ ວ່າເຮົາໃຊ້ເນັດໄປກັບຫຍັງເນາະ ເຟສບຸກ ຫຼືວ່າຕິກຕັອກເນາະ. ພຽງແຕ່ສ່ຳນີ້ທຸກຄົນເນາະ ຄລິບນີ້ບໍ່ມີຫຍັງເນາະ ຢາກໃຫ້ຄລິບຫຍັງກະຄອມເມັນມາໄດ້ເດີທຸກຄົນເດີ ຂໍຂອບໃຈ.